ສະບາຍດີ ຄລິບນີ້ຈະມາຖອນລາຍໄດ້ຈາກແອັບສ້າງຄຳເນາະ ເປັນຄັ້ງທີແປດ. ສຳລັບການຖອນກໍງ່າຍໆເນາະ ເຮົາເຂົ້າມາໃນແອັບແລ້ວ ເຮົາເຂົ້າມາໃນຟັງຊັນແນະນຳໝູ່ ແລ້ວຫຼັງຈາກນັ້ນມັນຈະເຫັນລາຍການຂອງລາຍໄດ້ຂອງເຮົາເນາະ ຫຼືເຮົາສາມາດມາກວດສອບເບິ່ງປະຫວັດເນາະ ວ່າເຮົາຖອນລາຍໄດ້ແຕ່ລະຄັ້ງເນາະ ເຊິ່ງລາຍໄດ້ແຕ່ລະຄັ້ງຂ້ອຍຖອນແລ້ວແມ່ນແປດຄັ້ງເນາະ ເຈັດຄັ້ງ ຄັ້ງທີແປດແມ່ນ ກໍຄືຂ້ອຍຈະມາຖອນໃນມື້ນີ້ເນາະ. ສຳລັບການຖອນກໍງ່າຍໆເລີຍ ຫຼັງຈາກເຮົາເຂົ້າມາໜ້ານີ້ແລ້ວເນາະ ເຮົາມາກົດຄຳວ່າຖອນເງິນ. ໂອເຄ ຫຼັງຈາກນັ້ນມັນຈະເພີ່ມຄຳສັ່ງຖອນເງິນເນາະ. ສຳລັບໂຕນີ້ເຮົາຈະໄດ້ລໍຖ້າເພິ່ນເນາະ ໃຫ້ທາງເພິ່ນກວດສອບລະບົບເນາະ. ສຳລັບການຖອນເງິນແມ່ນຈະຖອນໄດ້ທຸກວັນເສົາ ເລີ່ມແຕ່ 10 ໂມງຂອງວັນເສົາເນາະ ຫາ 12 ໂມງຂອງວັນອາທິດເນາະ. ຖ້າບໍ່ມີການຖອນຖືວ່າຈະສະຫຼະສິດເນາະ. ສຳລັບການຖອນເງິນກໍຈະມີງ່າຍໆພຽງສ່ຳນີ້ເນາະ. ສຳລັບຜູ້ໃດທີ່ສົນໃຈຢ່າລືມສະໝັກກັນເຂົ້າມາ. ສະມາຊິກໃໝ່ເນາະ ຈະຮັບຄະແນນຢູ່ທີ່ 30,000 ກີບ ຫຼືວ່າ 30,000 ພອຍເນາະ.